ຫ້ມັນບາກໄມ້ ບາກໄມ້ແລ້ວກໍສູບຢາ ຫຼວງພໍ່ຈະທົນໃຫ້ ແລ້ວກໍເມືອ. ເມືອ ມັນວ່າບໍ່ໄດ້ຊິມາອີກ ມັນວ່າ. ຊິມາຂໍຢູ່ນຳເຈົ້າອີກບໍ່? ຕ້ອງມາ ຢາກຢູ່ນຳຢູ່. ຈັກຄົນຊິມາຢູ່ນຳນະ? ຢູ່ນຳລົດ ນ້ອງສອງຄົນ. ອ້າວ ປະມານນັ້ນ. ໂອ້ ວ່າ ຊິມາເບິດສາມໜຸ່ມ. ຖາມລຸງໝໍແດ່ ພໍ່ລູກແພດ ເຮັດໃດຊິມີເຂົ້າໃຫ້ເຂົາກິນ? ມານີ້ ລຸງໝໍ ໂອ້ ຖາມລາວ ເຈົ້າເຮັດແນວໃດຊິມີເຂົ້າໃຫ້ເຂົາກິນບາດນີ້? ໂອ້ ມັນກໍມາບໍ່ມີເຂົ້າໃຫ້ກິນ ກໍມີແຕ່ໃຫ້ໄປຫາຮັບຈ້າງທຳງານມາກິນເທົ່ານັ້ນແຫຼະ. ເອົ້າ ເປັນຫຼາຍຄົນເລີຍກໍໄດ້ ຮັບຈ້າງເຂົາກໍໄປແຕ່ເຂົ້າແລ້ວ. ຊັ້ນເຂົາກໍມີເຂົ້າກິນແລ້ວເນາະ. ແມ່ນ ບໍ່ຈັກແນວເວົ້າແລ້ວ ເຂົາກິນເຂົ້າເຈົ້າເບິດແລ້ວ ເຂົາປົບບາດນີ້ ເຈົ້າເຮັດໄດ້ບາດນີ້? ເອົ້າ ບໍ່ຈັກແນວວ່ານີ້ກໍບໍ່ຈັກແນວເວົ້າແນວວ່າ ວັນນີ້ນີ້ເຂົ້າເບິດເລີຍກະຈະໃຫ້ເພິ່ນມາ. ຫຼາຍພີ່ນ້ອງເອີຍ ທາງນັ້ນກໍມືດຝົນມາແລ້ວ ຢູ່ເຮືອນລຸງໝໍຕອນນີ້ກໍໄດ້ ມາກັບພໍ່ລູກແພດ ມານີ້ກໍໄດ້. ສຳບາຍດີພໍ່ລູກແພດ. ສຳບາຍດີ ສຳບາຍດີ ສຳບາຍດີລຸງໝໍ. ສຳບາຍດີ. ເຕີມ ເອົ້າ ຫາລຸງໝໍ. ເອົ້າ ພໍ່ລູກແພດຊິຈັບໄປພຸ້ນບໍ່? ໂດຍ ເອົ້າ ຍັບ ບໍ່ຕັ້ງກ້ອງເນາະ ລຸງໝໍເນາະ. ບໍ່ວ່າກັນ ເປັນໃດລຸງໝໍ ກິນເຂົ້າກິນນ້ຳຍັງມື້ນີ້ ເຂົ້າທ່ຽງ? ຕອນທ່ຽງນີ້ຍັງບໍ່ທັນກິນ ບໍ່ທັນຄິດຢາກປານໃດ. ໜຸ່ມລັນມາກິນເບິດເພິ່ນວ່າ. ອ້າວ ເຂົ້າເບິດແລ້ວກໍບໍ່ໄດ້ກິນແຫຼະ. ເປັນໃດນະ? ບໍ່ໄດ້ກິນແລ້ວມາກິນ. ໃຜມາກິນນະ? ໜຸ່ມລັນເດ້. ໜຸ່ມລັນ ແມ່ນ. ໜຸ່ມລັນມາກິນເຂົ້າ. ເຂົ້າຂ້ອຍໄປຊື້ໄປໃຫ້ແລ້ວ ຄືມາກິນເຮືອນລຸງໝໍອີກ. ມາກິນຢູ່ເຮືອນລຸງໝໍ. ມາກິນອັນນີ້ແຫຼະ. ອ້າວ ເພິ່ນມາເພິ່ນເຮັດຈັ່ງໃດນະ? ມາແລ້ວກໍ ຊື້ ມານີ້ກໍມາໄຂປະຕູເຂົ້າໂລດແຫຼະ. ໄຂຍ່າງຊິເຂົ້າເລີຍ. ມາແລ້ວກໍມານັ່ງນີ້ໜ້ອຍໜຶ່ງ ມານັ່ງນີ້ໜ້ອຍໜຶ່ງເລີຍ. ໝາກມ່ວງສາມໜ່ວຍຢູ່ນີ້. ຄືນໝາກມ່ວງ ແຕ່ວ່າກິນແມ່ໝາກມ່ວງນະ ບໍ່ດອກ ບໍ່ກິນ ບໍ່ກິນ ບໍ່ກິນເລີຍ. ຢາກແຕ່ເຂົ້າແຫຼະ ຢາກເຂົ້າ ກິນບໍ່ເຈົ້າ? ກິນເທົ່ານັ້ນແຫຼະ ໄຂຕິບເຂົ້າໄດ້ກໍແກງກົບອັນໝໍ້ ນວນ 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 ນວນແລ້ວກໍໄປປະໄວ້ ໄປລ້າງເດີ. ອໍ ສັ່ງໃຫ້ເຈົ້າລ້າງອີກ. ຂ້ອຍນັ້ນແຫຼະບອກລາວລ້າງ. ໂອ້ ລາວລ້າງແລ້ວກໍວ່າບາກໄມ້ໃຫ້ແດ່ ວ່າບາກໄມ້ສອງຕົ້ນ ສາມຕົ້ນ ສີ່ຕົ້ນ ຖາງທາງພ້ອມເດີ. ບັດຈະມາເຫັນໜ້າລາວ ລາວໃຊ້ແລ້ວບໍ່ນີ້ນະ? ໃຊ້ແລ້ວຂອງ ໃຊ້ໃຫ້ເຮັດຫຍັງແດ່? ເອົາເລົ່າມາໃຫ້ເບິດ. ໃຫ້ບາກໄມ້ ບາກໄມ້ມີສອງຕົ້ນ ກັບເຮັດທາງຫັ້ນແດ່ນ້ອຍໆນັ້ນແຫຼະ ມັນກໍເຮັດ. ບາກໄມ້ຊິບາກໄປເຮັດຫຍັງບາດນີ້? ບາກຢ່າມັນທັບເຮືອນ ເພາະມັນໃຫຍ່ ມັນຊິບາກທັບ. ໂອ້ ບາກບໍ່ໃຫ້ຫຍັງຖືກ ບໍ່ໃຫ້ຫຍັງຖືກນະ ເຮືອນກໍໄດ້. ປົກປັກຮັກສາ. ກິນເຂົ້າແລ້ວບໍ່? ຫຼັງຈາກກິນເຂົ້າແລ້ວບໍ່ ເຈົ້າໃຊ້ນະ? ກິນເຂົ້າ ມັນກິນເຂົ້າແລ້ວ ແລ້ວກໍໃຫ້ມັນບາກໄມ້ ບາກໄມ້ແລ້ວກໍສູບຢາ ຫຼວງພໍ່ຈະທົນໃຫ້ ແລ້ວກໍເມືອ. ເມືອ ມັນວ່າບໍ່ໄດ້ຊິມາອີກ ມັນວ່າ. ຊິມາຂໍຢູ່ນຳເຈົ້າອີກບໍ່? ຕ້ອງມາ ຢາກຢູ່ນຳຢູ່. ຈັກຄົນຊິມາຢູ່ນຳນະ? ຢູ່ນຳລົດ ນ້ອງສອງຄົນ. ອ້າວ ປະມານນັ້ນ. ໂອ້ ວ່າ ຊິມາເບິດສາມໜຸ່ມ. ຖາມລຸງໝໍແດ່ ພໍ່ລູກແພດ ເຮັດໃດຊິມີເຂົ້າໃຫ້ເຂົາກິນ? ມານີ້ ລຸງໝໍ ໂອ້ ຖາມລາວ ເຈົ້າເຮັດແນວໃດຊິມີເຂົ້າໃຫ້ເຂົາກິນບາດນີ້? ໂອ້ ມັນກໍມາບໍ່ມີເຂົ້າໃຫ້ກິນ ກໍມີແຕ່ໃຫ້ໄປຫາຮັບຈ້າງທຳງານມາກິນເທົ່ານັ້ນແຫຼະ. ເອົ້າ ເປັນຫຼາຍຄົນເລີຍກໍໄດ້ ຮັບຈ້າງເຂົາກໍໄປແຕ່ເຂົ້າແລ້ວ. ຊັ້ນເຂົາກໍມີເຂົ້າກິນແລ້ວເນາະ. ແມ່ນ. ບໍ່ຈັກແນວເວົ້າແລ້ວ ເຂົາກິນເຂົ້າເຈົ້າເບິດແລ້ວ ເຂົາປົບບາດນີ້ ເຈົ້າເຮັດໄດ້ບາດນີ້? ເອົ້າ ບໍ່ຈັກແນວວ່ານີ້ກໍບໍ່ຈັກແນວເວົ້າແນວວ່າ. ວັນນີ້ນີ້ເຂົ້າເບິດເລີຍກະຈະໃຫ້ເພິ່ນມາ ເອົາເຂົ້າມາເດີວ່າ ເຂົ້າເບິດແລ້ວວ່າ. ເພິ່ນກໍຊິໜຶ້ງເຂົ້າອີກ. ອົດຫົວບໍ່ໄດ້ເດ້ເນາະ ພໍ່ນ້ອງແພດ. ອົດຫົວບໍ່ໄດ້ ຂ້ອຍບໍ່ໄດ້ ອົດຫົວບໍ່ໄດ້ ມັນເປັນແບບນັ້ນເນາະ. ແມ່ນ. ມາຈາກ ມາ ຕອນນີ້ມາກິນເຂົ້າແລ້ວແຫຼະ ເຊຊິເຂົ້າກ່ອນ ອ້າວ ບໍ່ໄດ້ກິນເຂົ້າແລ້ວ ຕົວເອງຖາມ. ແລ້ວນ້ອງນັ້ນໄດ້ມານຳບໍ່ ນ້ອງເພິ່ນນະ? ບໍ່ ເຂົາຖາມບໍ່ໄດ້ກິນເຂົ້ານຳມານີ້ ບໍ່. ອ້າວ ຈັກມື້ແລ້ວຖາມເພິ່ນນະ? ເຂົາຖາມວ່າບໍ່ໄດ້ກິນຈັກມື້ແລ້ວ ບໍ່ປາກ. ໄດ້ກິນອັນໃດ? ຂ້ອຍຊື້ໄປໃຫ້ຢູ່ ເຂົາກໍໄດ້ກິນຢູ່ຫັ້ນລະ. ໂຢ ຢ້ານວ່າບໍ່ໄດ້ໜຶ້ງເດ້ ຊັ້ນຄືມາກິນນຳໝູ່ຊະ. ໜຸ່ມລັນນີ້ ຄັນບໍ່ມີເງິນລະປາກນຳເຮົາເນາະ. ຄັນມີເງິນລະບໍ່ຢາກປາກເພິ່ນ ບໍ່ມາໃກ້ຊ້ຳນະ. ຮະ ແບບວ່າອູ້ ແບບເຊິງລຶ້ງເຊິງຫຼັງແນວໃດແນວໜຶ່ງ. ມານີ້ຂ້ອຍກໍບອກ ເຂົາບອກມັນ ບອກວ່າໃດ ເປັນເຊິງລົງເຊິງເລງບໍ່? ທາງລຸງໝໍບອກ ປີລັນເອີຍວ່າ ຢູ່ຫັ້ນກະ ແມ່ນ ກໍດີຄືກັນ ຢູ່ປົກປັກຮັກສາເບິ່ງເຮືອນຊານເດີ ມັນໂຕກໍເປັນອ້າຍເຂົາ ນ້ອງນຸ່ງກໍຢູ່ວ່ານັ້ນແລ້ວ ເປັນວ່ານັ້ນ ເພິ່ນເອົາເຂົ້າເອົານ້ຳມາໃຫ້ກິນ ກໍປົກປັກຮັກສາເບິ່ງແຍງແດ່ ອະນາໄມເຮືອນຊານນັ້ນແຫຼະ ບໍ່ປາກຈູລູ ມັນວ່າບໍ່ໄດ້ ບໍ່ໄດ້ນຳນ້ອງຫັ້ນແຫຼະ. ແຕ່ລົມເຢັນແຮງໄດ໋ບາດນີ້. ບໍ່ໄດ້ນຳນ້ອງ ມັນວ່າ ນ້ອງຫັ້ນແຫຼະ ມັນວ່າ ແຕ່ວ່າເປັນນຳກັນເບິດກໍໄປຊິຈັກ ແຕ່ວ່າ. ໂຢ ພໍ່ລູກແພດເຫັນບໍ່ຄລິບຂ້ອຍຖ່າຍນ້ອງລາວມື້ນັ້ນ ຂ້ອຍຊູມກ້ອງໃສ່ນະ? ເຫັນຢູ່. ດົມກາວຫັ້ນໃດ໋. ທ່ານໝໍເຫັນນະບໍ່? ຮະ? ເຈົ້າເຫັນບໍ່? ບໍ່ໄດ້ ບໍ່ທັນເຫັນ. ລາວບໍ່ມີໂທລະສັບ. ເຂົາບໍ່ໄດ້ໄປ ມັນວ່າຫວ່າງ 3 ໂມງເດີຊິມາອີກນີ້ ພໍດີໂຊໜຶ້ງເຂົ້ານະ ຕາມເບິ່ງ. ເອົາແລ້ວ 3 ໂມງຊິມາອີກວ່າ. ມາໜຶ້ງເຂົ້າໃຫ້ເຈົ້າບໍ່ບັດນີ້? ບໍ່ແລ້ວ ມາກິນ ມາກິນ ເບິດບັດ ເບິດແລ້ວບໍ່ມາໃກ້ທ່ານໝໍ. ໂອ້ ກໍບໍ່ຈັກ ໄປກໍໄດ້ ບໍ່ຈັກແນວຊິເວົ້າແລ້ວ ມາບັດເສຍສິບເຂົ້າໂລດ ກໍຄືຈະວ່າ ກໍຈຳເປັນ ບໍ່ທັນໄດ້ບອກວ່າກິນແມ່ເຂົ້າ ບໍ່ທັນໄດ້ບອກຊ້ຳນະ. ກິນແມ່ໝາກມ່ວງລະບໍ່ ຢາກແຕ່ເຂົ້າຫັ້ນແຫຼະ ແກງກົບນຳໝໍ້. ຖາມອີກຄັ້ງໜຶ່ງຕົງໆເນາະ ພໍ່ລູກແພດ ຄັນສົມມຸດແນວໃດເຂົາກໍຊິມາຢູ່ນຳນີ້ ເຈົ້າຊິໃຫ້ຢູ່ບໍ່? ເອົາ ເບີສາມ. ບໍ່ ບໍ່ຢາກປານໃດເດ້. ຮະ? ບໍ່ຢາກປານໃດເດ້. ເປັນໃດ? ເວົ້າຕົງໆເລີຍເນາະ. ຫຼາຍຄົນແລ້ວ ຫຼາຍ ບໍ່ໃຫ້ຢູ່ຫຼືໃຫ້ຢູ່? ເອົ້າ ຄິດແນວໜຶ່ງ ປີລັນບໍ່ຄືເປັນຕາສົງສານມັນຢູ່ ຄິດແນວໜຶ່ງຫັ້ນນະ. ໂອ້ ຂອງບໍ່ໄດ້ຮ້າຍບໍ່ໄດ້ເຄດ ຄິດວ່າມັນລັກໜີນີ້ກໍບໍ່ຢາກໃຫ້ຢູ່ ມັນໄປແລ້ວໄປເລີຍຫັ້ນນະ. ແຕ່ກໍອົດສົງສານບໍ່ໄດ້ ປີລັນນີ້ເນາະ. ເອີ ສົງສານມັນຢູ່. ແຕ່ວ່າສາມໜຸ່ມນີ້ເດ້ເນາະ. ບໍ່ ຄັນວ່າເບິດສາມໜຸ່ມນີ້ ບໍ່ຮັບແຫຼະ. ບໍ່ຮັບ ບໍ່ຮັບໄດ໋ ແຕ່ເຮົານີ້ກໍພໍແຮງແລ້ວນີ້. ເພາະວ່າຄັນມາເບິດສາມໜຸ່ມນີ້ ບານປະຕອກປະຕູເຈົ້ານີ້ຖືກມ້າງໄປຂາຍເບິດເນາະ. ເອີ ຖືວ່າ ໂອ້ຍ ບໍ່ໄດ້ ເຮົາບອກແລ້ວ ບອກມັນວ່າ ຄັນມານີ້ຫັ້ນ ຄັນມາໂຕໆ ຈະບາງທີກີ້ລັນເລີຍ ບໍ່ແຫກແຕກກະໂປະເອົາໄປຂາຍເບິດ. ແຕ່ວ່ານ້ອງຕົວມານຳນີ້ ຊິບໍ່ຮັບເດີເນາະ ຊິບໍ່ຮັບ. ເຈົ້າຮັບເອົາມາເບິດສາມ ຜູ້ດຽວ ມາ ມັນວ່າແນວນີ້ ມັນ ໂອ້ ທ່ານໝໍເອີຍ ວ່າເຮືອນຊານລ້ານແປ້ນເຈົ້ານີ້ເປັນໝໍ້ແຫກແຕກກະໂປະ ບັດນີ້ໃຄແນ່ ມັນວ່ານີ້. ໂອ້ ມີສິບເຂົ້າສິບນ້ຳ ມັນວ່ານີ້. ອັນນີ້ລະ ຈັກອັນໃດຢູ່ໃສ ອັນໃດຢູ່ໃສ ມັນເວົ້ານະ. ທ່ານໝໍດຽວນີ້ນະ ສະໜຸກແຮງ ນ້ຳໃຊ້ສະດວກ ໄຟສະຫວ່າງ. ໂດຍ. ມີແຕ່ຜູ້ຫຸ້ມຢາກມາຢູ່ບາດນີ້ ມີແຕ່ຜູ້ຫຸ້ມຢາກມາຢູ່ ມີແຕ່ຄົນຮັກຄົນແພງ. ພໍ່ລູກແພດນີ້ ຄຳບໍ່ຄາເມຍນີ້ຍັນມາຢູ່ແລ້ວເນາະ. ມາຢູ່ນຳທ່ານໝໍແລ້ວ ໄປນີ້ ຊິໃຫ້ ເອົ້າ ຊິໃຫ້ຂ້ອຍ ຖ້າສົມມຸດວ່າຂ້ອຍຢາກມາຢູ່ນຳ ຊິໃຫ້ຢູ່ຢູ່ບໍ່ນີ້? ມາ ຢູ່ນຳເລີຍໃດ໋. ຢູ່ໂລດແລ້ວ ນອນໄດ້ເນາະ. ເອີ ກໍມາທ່ານໝໍ. ຫຼາຍຄົນຢູ່ວັດເຖົ້ານັ້ນ ເຈົ້າມີແນວນຳມາ. ມີແນວຫຍັງນະ? ຄືເຈົ້າຜູ້ນັ້ນກໍຈະມາຢູ່ນຳ ຜູ້ນີ້ກໍມາຢູ່ນຳ ໃຜມາແລ້ວຢາກຕິດ ໃຜມາແລ້ວຢາກຕິດ. ໃຜມາລະເວົ້າ ຂ້ອຍເວົ້າຄວາມຊື່ເດີ. ເພາະວ່າມັນບໍ່ໄດ້ເຮັດວຽກຫຍັງເລີຍ ນອນຢູ່ລະກິນ ກິນລະນອນ ມັນລະຢາກມາເນາະ. ເອີ ເປັນ ຕົວເອງກໍບໍ່ໄດ້ເວົ້າໄດ້ວ່າຫຍັງ ບໍ່ໄດ້ຂີ້ຖີ່ ທີ່ນັ້ນໄດ້ມີຢູ່ກິນມີຫຍັງກໍກິນ ໃຜມາກໍບໍ່ໄດ້ເວົ້າວ່າ. ຫຼືເປັນເຈົ້າບໍ່ຂີ້ຖີ່ບໍ່? ຊິແມ່ນ ຕາມບອກເລີຍ ບໍ່ໄດ້ຂີ້ຖີ່ ບໍ່ໄດ້ເວົ້າໄດ້ນີ້. ໝາກມ່ວງນີ້ ຄັນສົມມຸດພໍ່ລູກແພດຢາກນີ້ ໃຫ້ລາວກິນບໍ່? ເອີ ກິນ ຢາກກໍກິນ. ຮະ? ວ້າຍ ລາດປາກພໍ່ລູກແພດ ວ່າແລ້ວ ອັນນັ້ນໝູ່ໄດ້ກິນ. ໂອ້ຍ ຢອກຊື່ໆເນາະ ເນາະ. ຢອກຊື່ໆ. ສົມມຸດວ່າວັດຢາກເດ້ ກໍກິນ. ບໍ່ຄຽດອີກ ບໍ່ຫ່ວງອີກ. ບໍ່. ເອີ ຖ້າມັນເບິດແລ້ວກໍຫາມາອີກ ໝາກມ່ວງ ສິ່ງທີ່ຫາໄດ້ນະ. ພຸ້ນເດ້ ນ້ຳໃຈຂອງທ່ານໝໍ. ຖືວ່າລ້ຳເລີດເນາະ. ລ້ຳເລີດ ປະເສີດ ເລີດລ້ຳ. ເຫັນບໍ່ ເຂົາຕູ້ຊໍກໍມາ ວ່າງຫັ້ນກໍມາ ມີຫຍັງກໍກິນ ແລ້ວກໍມາ. ຕູ້ຊໍ ເຂົາຕູ້ຊໍຕູ້ກົງມາ ບາດນີ້ອອກໄຮ່ອອກນາເຂົາແລ້ວກໍ ເຂົາກໍບໍ່ໄດ້ມາ. ໂອ້ ເຢັນແທ້ເຮືອນທ່ານໝໍຢູ່ນີ້. ເຢັນຢູ່ ເນາະ. ເຢັນໂວຍໆ. ວ່າງຫັ້ນມັນຮ້ອນ ວ່າງຫັ້ນ. ຊ່ວງນັ້ນມັນເອົ້າຝົນເດ້ ຊ່ວງເພິ່ນຕຽມຫວ່ານກ້າເນາະ. ມັນເອົ້າຝົນ ປ້າ ອົບເອົ້າ ບາດນີ້ນ້ຳກໍ ຕົວນັ້ນຝົນບໍ່ມີບາດນີ້. ນ້ຳຝົນບໍ່ທັນມານະ ໂຍກມັນຈະລອດຈະລອດອອກມານານອອກ ບໍ່ທັນໃຈປານໃດນະ. ບາດນີ້ ໂອ້ ເປີດເລີຍ ເປີດເລີຍ ສ່ຳນ້ຳປະປາ ອາບສຳບາຍ ນອນສຳບາຍດຽວນີ້. ອໍ ສ່ຳນ້ຳປະປາ ໄດ້ບໍ່ລູກແພດ ເຂົ້າໄປເບິ່ງແລ້ວ ເປີດຈ້າງໂລດນະຫະ. ອັນນີ້ໄດ໋ ເປີດຈ້າງໃນແຮງໄດ໋. ສະໜຸກອີ່ຫຼີເນາະ. ຕໍ່ໄປຫັ້ນບໍ່? ຕໍ່ ເປີດໃຫ້ຫັ້ນຕ້າໂລດ. ຕ້າໂລດ. ຄັກແທ້ທ່ານໝໍ. ຄັກໄດ໋ນີ້. ຈິດໃຈດີອີ່ຫຼີ. ໂຫດອີ່ຫຼີ. ສາມໜຸ່ມຫຍັງມາກໍໃຫ້ມາ. ກິນບໍ່ມີກິນແລ້ວບໍ່ໃຫ້ຕິເນາະ ເຂົາຜູ້ນັ້ນກໍຢາກມາ ຜູ້ນີ້ກໍຢາກມາ ກໍມາ. ກີລັນກໍບໍ່ໄດ້ໄລ່ໜີ ກີລັນກໍ ບໍ່ໄດ້ ວ່າຈະໂທຟັນເລື່ອງໜຶ່ງນີ້ນະ ມາແລ້ວຊິເອົາຫຍັງສູ່ກັນກິນນັ້ນນະ. ຈັກກັນມາແລ້ວຊິໄປຫາມາສູ່ລຸງໝໍກິນເນາະ. ຮູ້ຢູ່ວ່າຜູ້ນີ້ນະ ໄປຫາຫຍັງບໍ່ເປັນຢູ່ແລ້ວ ຫາບໍ່ເປັນ ເຮັດຫຍັງບໍ່ເປັນ ມາກໍໄດ້ແຕ່ໃຫ້ລຸງໝໍໃຊ້ນີ້ແລ້ວ ເນາະລຸງໝໍ. ໂດຍ ຄັນມາແລ້ວໃຫ້ເຈົ້າໃຊ້ໄປດຳນາເອົາເງິນມາຊື້ແນວຢູ່ແນວກິນ ຢູ່ແນວກິນ ຊື້ເຂົ້ານ້ຳ ເຂົ້າປອງ ໂດຍ ເຂົ້າໂລມາໜຶ້ງມາຕົ້ມ. ນັ້ນແຫຼະ ເພິ່ນມາກິນເຂົ້າ ໃຫ້ເພິ່ນບັກໄມ້ໃຫ້ຖາງທາງເດີ ວ່າຢ້ານເຂົາບໍ່ບອດມາວ່າ. ເອີ ເນາະ ຖາງ ເພິ່ນກໍຖາງເດ້ນະ. ກົກໄມ້ກົກໃດໃກ້ເຮືອນແມ່ນບັກໂລດເດ້ເນາະ ບັກບໍ່ໃຫ້ໃກ້ນະ ຢ່າມາທັບເຮືອນ ບໍ່ໃຫ້ໃຫຍ່ສູງອີກ ບໍ່ໃຫ້ມັນຂູດຂີດຫຍັງບໍ່ມີ ມີແຕ່ປະຕິບັດ ບໍ່ໃຫ້ຂູດໃຫ້ຫຍັງເລີຍ ດູແລເຮືອນດີອີ່ຫຼີ ອີ່ຫຼີອີ່ຫຼີ. ສະແດງວ່າ ຂ້ອຍກໍຍັງຕີໜ້ອຍໜຶ່ງ ດຽວນີ້ຂ້ອຍຫາ ຕີໃຜ? ໄຟ ບ່ອນດັງໄຟນີ້ມັນຍັງ ມັນດຳນະ. ແລ້ວຕີໃຜບາດນີ້? ຕີຂ້ອຍເອງນີ້ແຫຼະ ມັນມີບ່ອນດັງ ມັນດຳນີ້ນະ ຂ້ອຍບໍ່ໃຫ້ແຕ່ດຳໄດ໋ ບໍ່ຢາກໃຫ້ດຳ ຂ້ອຍແມ່ນມີບ່ອນ ຕີວ່າມັນດຳ ເອີ ມັນດຳ ໄຟຖືກມັນດຳ ຂ້ອຍຕີຂ້ອຍເອງ. ໂຍ ເຮືອນຄົວກໍໃຫ້ມັນດຳແດ່ຈັກໜ້ອຍເນາະ ພໍ່ລູກແພດ. ແມ່ນໆ ແມ່ນໆ ບໍ່ຢາກໃຫ້ມັນຖືກ ຂ້ອຍບໍ່ເຄີຍພົບວ່ານີ້ຫັ້ນນະ ບໍ່ເຄີຍພົບ ແບບວ່າຮັກສາແຮງ ຮັກສາໄດ໋ ຜູ້ໃຫຍ່ໄດ້ຟັງຄຳນີ້ເພິ່ນກໍດີໃຈເນາະ ພໍ່ລູກແພດ. ແມ່ນ ຮັກສາຂະໜາດ ຮັກສາ ເຮືອນຊານຂອງລາວນີ້ ບໍ່ໃຫ້ຫຍັງ ຖືວ່າເພິ່ນເຮັດໃຫ້ເພິ່ນກໍແບບວ່າບໍ່ເສຍໃຈ ບໍ່ເສຍໃຈໄດ໋ ໄດ້ບຸນ ເຮັດໃຫ້ຄົນ ເອົາ ຢາກໄດ້ ຜູ້ບາງຄົນນີ້ເຮັດໃຫ້ແລ້ວກໍຜິດຖຽງກັນນັ້ນໂນ້ນ ບໍ່ດູແລເຮືອນຊານເນາະ. ແມ່ນ ຍາດກັນໂນ້ນ ນັ້ນນີ້ ສົກກະປົກກໍມີ ສົກກະປົກ ບໍ່ ໂອ້ຍ ບໍ່ກວາດບໍ່ຖູ ແມ່ນ ແຟບຜູ້ໃສ່ ບໍ່ເຊັດບໍ່ທຳຄວາມສະອາດ ແຟບຜູ້ໃສ່ລະປາດ ແຖມຍັງຢາກຂາຍອີກນະ ຜູ້ບາງຄົນນະ ເຈົ້າຢາກຂາຍບໍ່? ໂອ້ຍ ບໍ່ ໃຜຢາກຂາຍ? ບໍ່ ລຸງນ້ອຍບໍ່? ລຸງນ້ອຍ ອັນນີ້ກໍຂ້ອຍເຫັນໃນຄລິບ ຂ້ອຍ ໂອ້ ເຮັດຜູ້ໃຫຍ່ເຮັດແລ້ວຢາກຂາຍ ອັນນີ້ກໍ ໂອ້ ອັນນີ້ກໍບໍ່ແມ່ນວ່າຂາຍລາວຈັ່ງຊັ້ນຈັ່ງຊີ້ ເວົ້າເລື່ອງຈິງເນາະ. ແມ່ນ ເພາະລາວເຄີຍຂາຍແຕ່ກ່ອນ ຂາຍປູນຂາຍຫຍັງຫັ້ນນະ. ເຈົ້າເດ້ບໍ່ຢາກຂາຍບໍ່? ນອນກໍບໍ່ຝັນເລື່ອງນັ້ນ ນອນກໍບໍ່ຝັນ ນອນກໍບໍ່ຝັນເລື່ອງນັ້ນ ມີແຕ່ຂອບອົກຂອບໃຈ ຂອບບຸນຂອບຄຸນເພິ່ນ ເພິ່ນເຮັດໃຫ້ເຮົາຊ່ຳນີ້. ຂ້ອຍຄິດວ່າເຊົ້າຕະກີ້ຂ້ອຍນັ້ນ ຢູ່ຕູບຢູ່ແຖວຢູ່ໂຮຢູ່ຫ້ອງໄປ ເພິ່ນເຮັດໃຫ້ຊ່ຳນີ້ ເວົ້າມາແລ້ວນ້ຳຕາອອກເຕັມເບົ້າ ເວົ້າໄດ້ໃດ ຂ້ອຍນະຄິດວ່າ ໂອ້ ເປັນຈັ່ງໃດຈັ່ງໄຫ້ ເວົ້າມາແລ້ວໄຫ້ແລ້ວ ຄິດຈະຄ່ອຍຄິດໄປ ເອົ້າ ກ່າວ ລຸງໝໍ ດຽວ ກ່າວຄຳທີ່ເຈົ້າເຄີຍກ່າວນີ້ ໄປພົບຈັ່ງເຫັນ ໄປເປັນຈັ່ງພໍ້ ເວົ້າມາແລ້ວມັນດຳ ໄປພົບຈັ່ງເຫັນເນາະ ໄປເປັນຈັ່ງພໍ້ ແຕ່ກ່ອນເດ້ ເພິ່ນເຄີຍຊິມາເວົ້າເນາະ ໄປພົບຈັ່ງເຫັນ ໄປເປັນຈັ່ງພໍ້ ມັນພໍ້ມາແລ້ວ ເຫັນມາແລ້ວເດ້ ຂ້ອຍຢູ່ໃນຫ້ວຍໃນຮ່ອງຕະກີ້ ຄັນແມ່ນວ່າບອດບໍ່ຍື່ນມື ຂ້າພະເຈົ້າບໍ່ຍື່ນມືຂຶ້ນມານີ້ ຂ້ອຍຊິເປັນຄົນ ບໍ່ຮູ້ຊິເປັນແບບໃດ ມັນໝົດສຸດເລີຍເດ້. ໂດຍ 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 ໄປຢູ່ຫັ້ນເຂົາກໍບໍ່ຢູ່ ໄປຢູ່ເຊນາ ເຂົາບໍ່ຢ້ານຜູກຄໍຕາຍໃສ່ ເວົ້າຈິງເດ້ນີ້ ຂອງຄົນສຸດເລີຍ ບໍ່ມີຫຍັງ. ກໍຖືວ່າເພິ່ນຍື່ນມືຂຶ້ນມາ ຂ້ອຍກໍສາທຸ ມືສິບນິ້ວດົກ ກໍຍັງບໍ່ ບຸນຄຸນເພິ່ນ ບໍ່ລືມບຸນລືມຄຸນເພິ່ນໄດ໋ ທົດແທນບຸນຄຸນເພິ່ນບໍ່ໄດ້ດອກ ຂອບຄຸນພັນເທົ່າ ພັນຄຳ ຮ້ອຍຄຳກັນເນາະ ພໍ່ລູກແພດ. ແມ່ນໆ ຄັນຄິດຕົວນັ້ນມານີ້ ມັນອອກເອງແລ້ວໄດ໋ ນ້ຳຕາ ນ້ຳຕາເນາະ ມັນຕ່ຳບໍ່? ມັນ ຕ່ຳໃຈ ຕ່ຳໃຈ ຍັງຕ່ຳ ຄັນຄິດຄວາມຫຼັງມານະ ອອກເອງໄດ໋ ບໍ່ແມ່ນເອົານ້ຳມາເຊັດໄດ້ບໍ່ໄດ໋ ມັນອອກເລີຍ ອອກເລີຍ ຕ່ຳ ເວົ້າງ່າຍໆ ເອົ້າ ສົມມຸດວ່າເຈົ້າໄປຂາຍໄປຫຍັງນີ້ ໂອ້ຍ ໄທບ້ານໄທເມືອງເພິ່ນກໍຊິສົມນ້ຳໜ້າອີກ ບໍ່ມີບ່ອນຢູ່ບາດນີ້ນະ ໂອ້ຍ ເອົາໄປເຮັດແນວນັ້ນ ບໍ່ຄິດ ບໍ່ ແລ້ວບໍ່ມີໃຜຊິຮັກແພງເຈົ້າອີກໃດ໋ ບໍ່ມີແປ້ງນົວກິນກໍບໍ່ຂາຍ ສາທຸ ໄດ້ຊ່ຳນີ້ຂ້ອຍກໍສາທຸບຸນຄຸນເພິ່ນ ໃຫ້ເພິ່ນໄດ້ບຸນຫຼາຍໆ ຄວາມເຈັບເພິ່ນຢ່າໄດ້ ຄວາມໄຂ້ຢ່າໄດ້ມີ. ໂດຍ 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 ຂ້ອຍຢາກປົກປັກຮັກສາເບິ່ງແຍງ ດີໃຈຢູ່ເດ້ ໝໍ ມົດແມງບໍ່ແມ່ນວ່າໄປເບິ່ງດູທາງນອກ ເຂົາບໍ່ໃຫ້ມີເດ້. ໂອ້ ບໍ່ໃຫ້ໄຕ່ ບໍ່ໃຫ້ມາໃກ້ ແມງບໍ່ໃຫ້ຕອມ ຮັກສາໄວ້ ກໍຖືວ່າແມ່ນຄວາມລາວໄດ້ສະອາດເດ້ ໄດ້ເຮືອນລາວຮອບຂ້າງເບິ່ງວ່າ ຮັກສາໄວ້ ຮັກສາໄວ້ ບໍ່ໃຫ້ຫຍັງຖືກຫຍັງໃກ້ ບໍ່ໄໝ້ໝອກຂອງຕາ ເຮືອນກໍຂຽວ ຂຽວງາມ ສົມໃຈ ບໍ່ນ້ອຍບໍ່ໃຫຍ່ ບໍ່ຕ່ຳບໍ່ ຄືໃບໄມ້ຊ່ຳດຽວມາ ຂ້ອຍເຮັດສຸກຢູ່ໃນປ່າ. ລູກແພດ ຖາມເຈົ້າຕົງໆ ຈາກຄວາມຮູ້ສຶກເນາະ ເປັນໃດເຫັນເຮືອນລາວແລ້ວ ສີມືຊ່າງວຽງ ສຸດຍອດອີ່ຫຼີ ແໜ້ນໜາບໍ່ຮົ່ວ ແໜ້ນໜາຄັກຂະໜາດ ແມ່ນລົດກໍຊາຍເດີມ ບໍ່ຕ່ຳບໍ່ປີ້ນ ແມ່ນ ໄມ້ໂຕນຫ້າງ ຄັກໆໆ ວ່າແຕ່ບ້ານວ່າບໍ່ແມ່ນເວົ້າແຕ່ເຮົາເນາະ ກໍໄດ້ຍິນຢູ່ຫຼາຍຄົນ ເຂົາກໍຫາເຮົາເຫັນມາແລ້ວຢືນສົບລົກ ໂອ້ ທ່ານໝໍເຮັດຫຍັງ ມ່ວນບໍ່ນອນເຮືອນໃໝ່ ເອົ້າ ຍົກຕົກມ່ວນບໍ່ນອນນີ້ແລ້ວ ເວົ້າຊິເວົ້າຕາມຕົງ ເຮັດບໍ່ຮອດເດືອນ ເຮືອນຫຼັງນີ້ ໂອ້ ໄດ້ຢູ່ ແລ້ວເບິດ ທັງຕົກແຕ່ງ ທາສີ ທັງອັນຕົກແຕ່ງ. ທ່ານໝໍເອງບໍ່ເລືອກສີຂຽວນີ້? ທ່ານໝໍເອງ ເອງແລ້ວມັກສີຂຽວນີ້ ເຄື່ອງຂຽວເບິດນະ. ຂຽວຄືໃບໄມ້ເລີຍນີ້ ຂຽວເຂົ້າມາ ໃນປ່າພໍດີ. ແມ່ນ ຢູ່ປ່າເອົາສີຂຽວບາດນີ້ ພໍດີຂຽວ ເຂົ້າກົມກືນກັບທຳມະຊາດຂະໜາດເນາະ. ແມ່ນ ເຂົ້າທຳມະຊາດຂະໜາດ. ແລ້ວພໍ່ທອງໄລມາສອງເທື່ອສາມເທື່ອວ່າຫັ້ນ ໂອ້ຍ ລາວວ່າ ມັກນຳເດ້ນະ ມັກກວ່າໃດ ລາວວ່າ ຄັກ ລາວວ່າ ຂ້ອຍຫາເຮືອນຄົນຢູ່ກາງປ່າ ເຮືອນມັນງາມ ລາວວ່າ ສາທຸເດີ ວ່າພໍ່ທອງໄລວ່າ ເຈົ້າຍ້ອງກໍດີວ່າ. ເປັນໃດພໍ່ລູກແພດ? ບໍ່ຕ່ຳບໍ່ສູງ ລາວວ່າ ບໍ່ນ້ອຍບໍ່ໃຫຍ່ ຜູ້ດີງາມ ລາວວ່າ ຜູ້ດີງາມແລ້ວ ເຈົ້າຢູ່ຜູ້ດຽວຊ່ຳນີ້ນະ. ມີຮອດແມງຫົວຂວານ ໂອ້ເນາະ ມາຢາກມາຢູ່ນຳລຸງໝໍ. ແມງຫົວຂວານກໍຍັງມາຢູ່ນະ. ຜົມບໍ່ຕ້ອງມັນຕົວນີ້ ລະວັງມັນລົງມາຄົບແລ້ວເນາະ. ເຈົ້າບໍ່ຕ້ອງເລີຍຄັກບໍ່? ບໍ່ຕ້ອງ ບໍ່ຄັກປານໃດເດ້ແບບນີ້ນະ. ນາຍນີ້ ຢ້ານເວລາ ນີ້ເດ້ ນອນແລ້ວມັນລົງມາຄົບແລ້ວເນາະ. ບໍ່ຕ້ອງເດັດຂາດເນາະ. ມັນຍັງຊິໜີບໍ່? ອັນໃດແມງຫົວຂວານ ຊິໜີເອງວ່າຫຍັງ ໄລ່ມັນໜີແລ້ວ ຢ່າມັນຄົບ. ມັນຍັງຊິໜີເອງ ສອງສາມມື້ມັນກໍໜີແລ້ວ. ຫາຍາກໄດ໋ ເຮືອນຊ່ວຍເຫຼືອຊິໄດ້ອັນແໜ້ນໜາຊ່ຳນີ້ເນາະ. ໂດຍ ເຈົ້າວ່າບໍ່? ໂດຍ ບໍ່ຕ່ຳບໍ່ສູງ ບໍ່ນ້ອຍບໍ່ໃຫຍ່ຄັກ ຄັກໆໆໆ ທ່ານນ້ອຍ ໄປເຫັນກໍຢາກແວ່ນະ ຄົນມາບໍ່ເປັນຫຍັງໃດ ເຂົ້າມາແວ່ຢາກເບິ່ງນະ. ເຮັດພາຍໃນບໍ່ຮອດເດືອນຫັ້ນນະ ເຮັດໄດ້ຈັ່ງແລ້ວເບິດ ທັງຫ້ອງນ້ຳ ເຮືອນຄົວ ແລ້ວເບິດ ຕົກແຕ່ງທາສີ. ເຈົ້າວ່າສີມືທຳມະດາວ່າຊ່າງວຽງ ໃຜຕ້ອງການເຮັດເຮືອນຊ່ວຍເຫຼືອ ຫຼືວ່າເຮືອນໄມ້ກໍຕາມ ເຮືອນປູນ ຊ່າງວຽງ ຊ່າງວຽງນີ້ ເຂົາວ່າເຮັດເຮືອນໄມ້ກໍຊິງາມ. ເອົ້າ ຊ່າງບອດ ເຮັດເຮືອນໄມ້ ຊ່າງບອດ ຟັງຂ້ອຍຊິບອກ ເຮັດເຮືອນ ຊ່າງໃຫຍ່ແມ່ນຊ່າງບອດ ເຮັດເຮືອນຕູ້ແພດ ມື້ເຄິ່ງເທົ່ານັ້ນ ເຮືອນໄມ້ນະ ເຮືອນຫົກເສົາ ເຈົ້າວ່າໄວຫຼືບໍ່ໄວ? ມື້ເຄິ່ງເທົ່ານັ້ນ ເຮັດບໍ່ໄດ້ ຈົບ. ຂະໜາດເຮືອນໄມ້ນີ້ນະ ເຮືອນປູນຍັງຕິດແລ້ວ ຄິດເອົາຊ່ຳນັ້ນ ຄວາມ ຂ້ອຍກໍ ລວດເລັວ ເພິ່ນບໍ່ຊຸເພິ່ນມາເຮັດຕົວນີ້ກໍວ່າເຖິງເຕີບປານໃດ ແຕ່ລາວວ່າປະມານ 3-4 ທິດນີ້ແຫຼະ ກໍຊິແມ່ນໄວ. ຊ່າງວຽງນີ້ແຮງເຮັດບໍ່ຢູ່ ສຸດຍອດ ຊ່າງວຽງ ຊ່າງວຽງເຮັດບໍ່ຢຸດ ລາວເຮັດ ລາວເຮັດ ລາວຄົນຂະຫຍັນເດ້ ຂະຫຍັນ. ອັນນີ້ກໍເລົ່າຄວາມຫຼັງເນາະ. ໂດຍ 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 ເຮັດບຸມບອມບຸມບອມ ບໍ່ໄດ້ຢຸດໃດ ແດດກໍ ບໍ່ໄດ້ຢຸດໃດ ແລ່ນອອກແລ່ນເຂົ້າໃດເພິ່ນ. ຄືເບິ່ງເຮັດອັນນີ້ກໍໂມງມື້ໜຶ່ງ ເຮືອນຄົວເບິດນີ້ເນາະ. ມື້ໜຶ່ງ ແລ້ວເສີຍເນາະ ແລ້ວເສີຍ ເພິ່ນເຮັດ ເພິ່ນເຮັດ ເພິ່ນເຮັດແລ້ວ ໂອ້ ໄວ ໄວນະ ມັນຊິໜິງກັນເນາະ. ເພິ່ນເອົາພື້ນ ເພິ່ນມຸງ ເອົາຜ້າແລ້ວ ໂອ້ ໄວ ສຸດຍອດອີ່ຫຼີເນາະ. ກະແໜ້ນຕຶງແຫຼະ ວ່າຊິລົມມາ ວ່າຊິຈັ່ງໃດບໍ່ ວ່າຊິຕຶ້ງໆ ຕິ້ງໆ ຢູ່ ມິດຊິມ ມິດ. ຝົນຕົກມື້ນັ້ນ ເຂົາຮູ້ແທ້ໆ ເຂົາວ່າ ມັນແຮງບໍ່? ນອນ ວ່າຊິ ມັນຊິສາດມາບໍ່ໄດ້ ມັນດັງແຮງເດ້ ຝົນຕົກ ເນາະ. ສັງກະສີເຮືອນຂ້ອຍກໍເອີ້ນກັນບໍ່ໄດ້ຍິນແລ້ວເດ້ ຝົນຕົກ ທຳສັງກະສີເນາະ. ແມ່ນ ແມ່ນໆໆ ຄັນກະເບື້ອງນີ້ຊິບໍ່ດັງເທົ່າສັງກະສີ ທາງໃນກໍບໍ່ໄດ້ຮົ່ວ ດັງຊາດໆເນາະ. ຫ້ອງນ້ຳກໍບໍ່ໄດ້ຮົ່ວ ເອົາແລ້ວ ມັນຊິຮົ່ວ ໄດ້ ບໍ່ຮົ່ວບໍ່ຫຍັງນະ ຈອງໂຕເລີຍ. ມື້ນັ້ນແຫຼະຂ້ອຍວ່າ ເຫັນບ່າວຈ້ອຍມາຖ່າຍຄລິບວ່າຮົ່ວ ຂ້ອຍນຳມາເບິ່ງມາເຝົ້າຫາແນວໃດກໍບໍ່ເຫັນ. ຝົນຕົກເບິ່ງແຮງວານນີ້ຂ້ອຍຢູ່. ຮົ່ວບໍ່ທ່ານບອກ? ບໍ່ ບໍ່ໄດ້ຮົ່ວດອກ. ບໍ່ມີຮົ່ວ ບໍ່ໄດ້ຮົ່ວນະ ຊ່າງບອດ. ສຸດຍອດອີ່ຫຼີເນາະ ທ່ານໝໍເນາະ. ໂດຍ ແໜ້ນ ແໜ້ນຕຶງ ດີ ມັນວ່າໄມ້ ບໍ່ຜ່ານ ໄມ້ກໍມີ ໄມ້ລ້ານອ້ອມດ້ວຍເຫຼັກໜາ ຄັກ ໄມ້ກໍຄັກ ບາງຄົນວ່າຕີບໍ່ ໄມ້ໜັກ 13 ກົບມັນຫຍັງເນາະ ມັນງາມ. ເຈົ້າຊິເອົາກົ້ນຂຶ້ນຖູບໍ່? ມັນງາມ ຖາມອີ່ຫຼີ ເຈົ້າເອົາກົ້ນຂຶ້ນຖູບໍ່? ໄປຊິເອົາຂຶ້ນນະ ຫັ້ນ ມັນບໍ່ກົບກໍໄດ້ ກໍຄັກເນາະ. ເວົ້າຕົງໆ ພໍ່ລູກແພດ ເຮືອນຂ້ອຍສາມສີ່ຫຼັງ ເຮືອນອ້າຍນ້ອງຂ້ອຍບໍ່ໄດ້ກົບຈັກເສັ້ນເລີຍ. ຊິກົບມັນຍັງງາມຢູ່ ບໍ່ມີໃຜເອົາກົ້ນຂຶ້ນຖູ. ຄັນເອົາກົ້ນຂຶ້ນຖູຈັ່ງກົບເນາະ. ຄືໄມ້ເນາະ ຄືແປ້ນເນາະ. ແມ່ນ ຄືແປ້ນລະກົບ ກົບ ຄັນແປ້ນເຮືອນນະ ຄັນປູແປ້ນນະ. ຄັນວ່າພໍ່ລູກແພດໄປຫຼິ້ນແຕ່ລະເທື່ອລະແດກກົ້ນຂຶ້ນໄປຖູລະ ຢ່ານະ ຈັ່ງກົບເນາະ. ແມ່ນ ອັນນີ້ກໍເວົ້າຄວາມຫຼັງ ເວົ້າຫຼິ້ນກັນ ໂດຍ ໄດ້ພໍ້ຫາກັນ ໂດຍ ໂດຍ ເນາະ. ໂດຍ ຈັ່ງໃດພໍ່ລູກແພດ? ໂດຍ. ຍິນດີນຳລຸງໝໍເນາະ. ແມ່ນ ແຕ່ວ່າເລື່ອງໜຸ່ມລັນຢາກມາຢູ່ນຳນີ້ ຢາກຂໍຄວາມຄິດເຫັນແນະນຳຈັກເລັກຈັກນ້ອຍ ວ່າ ແມ່ນ ບໍ່ຄວນປານໃດເນາະ. ບໍ່ຄວນປານໃດເດ້. ເປັນຫຍັງຈັ່ງວ່າຈັ່ງຊັ້ນ ເພາະວ່າຂະເຈົ້ານະ ອັນນີ້ກໍເວົ້າຂໍອະນຸຍາດນຳ ຈາກທີ່ເຮົາຮູ້ມາເນາະ. ໂດຍ ໂດຍ ຂະເຈົ້າເປັນຄົນບໍ່ຄ່ອຍດີປານໃດ. ໂດຍ ຄັນຫຍຸ້ງກັບເຫຼົ້າກັບຢານີ້ ເຮົາບໍ່ໂອເຄ ບໍ່ຢາກພົບແລ້ວເປັນອັນນັ້ນ ເນາະ. ແມ່ນ ໂອ້ຍ ເປັນອັນນັ້ນນະ ກໍຄືວ່າແລ້ວ ຂ້ອຍບໍ່ໄປໃສບໍ່ໄດ້ ບໍ່ເຫັນເນາະ. ແລ້ວຜູ້ເຮັດຫຍັງກໍເຮົາບໍ່ຈັກ ເຫັນແນວນັ້ນແລ້ວ ໂອ້ ປາສະຈາກແລ້ວ ກໍບໍ່ຢາກພົບ ແລ້ວ. ແຕ່ວ່າໜຸ່ມລັນນີ້ຊິທຳມະດາຢູ່ ແຕ່ວ່າສອງໜຸ່ມນ້ອງລາວແລ້ວເນາະ. ໜຸ່ມ ໜຸ່ມເປັກ ໜຸ່ມແປ້ງ ໜຸ່ມແປ້ງ ນີ້ກໍຢ້ານຢູ່ ຫຼືໃດ ໜຸ່ມແປ້ງກັບໜຸ່ມປໍ. ໂດຍ ຢາກແນະນຳແດ່ເພີ່ມເຕີມວ່າ ຖ້າຢາກມາຢູ່ເບິດສາມນີ້ ຕັດເລີຍ ບໍ່ຕ້ອງມາ. ໂດຍ ຖ້າວ່າຢາກມາຢູ່ຜູ້ດຽວລະພິຈາລະນາເບິ່ງກ່ອນເນາະ. ໂດຍ ແມ່ນ ຖ້າຢາກມາເບິດສາມແລ້ວ ເຈົ້າຕັດເລີຍ. ໂດຍ ໂດຍ ນີ້ຄືຄຳຂາດ ໂດຍ ຈາກທີມງານເຮົາແນະນຳເນາະ. ໂດຍ ແມ່ນ ໂດຍ ຕັດຢ່າງດຽວ. ແມ່ນ ໂດຍ ແມ່ນ ເຫັນກີ່ລັນນີ້ຈັ່ງພິຈາລະນາໃໝ່ເນາະ. ພິຈາລະນາເບິ່ງກ່ອນ. ໂດຍ ເອົາ ແລະຖາມອີກເລື່ອງລຸງຄຳໃສເດ້ ເປັນໃດລາວມາຢູ່ນຳ? ລາວກະເຮັດວຽກດີຢູ່. ໂອ້ ຂະຫຍັນເນາະ ຂະຫຍັນຢູ່ເນາະ. ຂະຫຍັນຢູ່ ລາວຂະຫຍັນໄດ໋. ຫົວຮາວແມ່ນລາວໝັ້ນເບິດບໍ່? ແມ່ນເບິດ ປູກຫຍັງກໍແມ່ນເບິດ. ໂອ້ ຂະຫຍັນແທ້ເນາະ. ເຮືອນຊານລ້ານແປນລາວປັດກວາດທັງນອກທັງໃນ. ຄູນຊ່ອຍເຈົ້າທຳຄວາມສະອາດກໍດີແຫຼະ. ສະອາດດີຢູ່. ໜຶ້ງເຂົ້າເປົ່າໄຟ ໜຶ້ງເຂົ້າເປົ່າໄຟລາວ. ສອງລຸງຢູ່ນຳກັນເນາະ. ເຮັດຢູ່ເຮັດກິນ ໂຕໃດນ້ຳບໍ່ມີລາວເບິ່ງລາວແຍງ ຄືວ່າແນວລາວເປັນຄອບຄົວແຕ່ກ່ອນນະເນາະ ລາວກໍໄດ້. ແມ່ນ ລາວເປັນຜູ້ຫຼັກຜູ້ໃຫຍ່ ລາວເປັນຜູ້ຫຼັກຜູ້ໃຫຍ່ ບໍ່ແມ່ນເດັກເລັກເດັກນ້ອຍ. ແມ່ນ ແມ່ນ ເອົາ ຈັ່ງໃດກໍສູ້ໆເດີທ່ານໝໍເດີ. ໂດຍ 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 ຫາຍໄວໆ ຫາຍໄວໆ ແຂງແຮງໄວໆ. ໂດຍ ເພື່ອມາສັກຢາ. ໂດຍ ໂດຍ ໂດຍ. ເອົາ ໂອເຄ ຄລິບນີ້ກໍໄດ້ ໂດຍ ໂດຍ ຊິໄດ້ຈົບຄລິບລົງໄດ້ຂ້ອຍ ພໍ່ລູກແຝດເດ້. ໂດຍ ໂດຍ ເອົາ ສະບາຍດີ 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 ສະບາຍດີພີ່ນ້ອງເນາະ. ຢາເຂັມໃຫຍ່ທ່ານໝໍນີ້ສັກບໍ່ໄດ້ແລ້ວ.